ຂໍສະແດງຄວາມຍິນດີກັບຟ້າໃສ ມິສແກຣນລາວ 2017 ແລະ ມິສແກຣນອິນເຕີເນຊັນແນລ ທັອບ 20 ທີ່ສາມາດເສັງຜ່ານ ແລະ ກາຍເປັນພະນັກງານຈຸບິນຂອງສາຍການບິນຊື່ດັງລະດັບໂລກ ເອມິເຣດ ຢ່າງເປັນທາງການ. ຈິນນາລີ ນໍລະສິງ ໄດ້ໂພສຜ່ານເຟສບຸກສ່ວນໂຕເອງວ່າ ກວ່າຈະໄດ້ມາເປັນພະນັກງານຈຸບິນບໍ່ແມ່ນເລື່ອງງ່າຍໆເລີຍ, ເບື້ອງຫຼັງຄືສູ້ຊີວິດສຸດໆ, ເປັນບ່ອນທຳອິດທີ່ສະໝັກວຽກຫຼັງຈາກຮຽນຈົບ ແລ້ວກໍສະໝັກໄປເລື້ອຍໆ, ມີເຂົ້າຮອບແດ່ ຕົກຮອບແດ່, ດີໃຈຫຼາຍ ປະປົນກັນໄປ, ໄດ້ກັບມາພັດທະນາຕົນເອງໃໝ່, ເດີນທາງໄປມາເພື່ອໄປສຳພາດ ແລະ ມື້ນີ້ກໍເຮັດສຳເລັດ. ຈິນນາລີກ່າວຕື່ມວ່າ ນັບຈາກນີ້ຈະເຮັດດີ ແລະ ເຮັດໄປຕາມໜ້າທີ່ ແລະ ຂໍໃຫ້ຕົນເອງມີຄວາມສຸກໄປກັບສິ່ງທີ່ຢູ່ຕໍ່ໜ້າໃນປັດຈຸບັນ. ຮ່ວມສົ່ງແຮງໃຈສະໜັບສະໜູນໃຫ້ແມ່ຍິງລາວ ກັບຄວາມພາກພູມໃຈນີ້ເຂົ້າສູ່ປະເທດລາວ.